ດອີກຫ້ວຍໜຶ່ງພີ່ນ້ອງເອີຍ ມາຮອດອີກຫ້ວຍໜຶ່ງ ແລ້ວກໍໜອງ. ຊິພາພີ່ນ້ອງຍ່າງຜ່າກາງໜອງເລີຍເດີ. ຮູ້ສຶກວ່າໜອງຢູ່ສອງຟາກຂ້າງ ມີຄົນຕຶກເບັດຫຼາຍຄົນໃນໜອງນີ້ມື້ນີ້. ເອົ້າ ສາມສີ່ຄົນເຫັນຕຶກເບັດ. ຊິພາຍ່າງຜ່ານກາງລະຫວ່າງໜອງກັບຫ້ວຍ. ອັນນີ້ແຫຼະແມ່ນໜອງມາ ໜອງກັບຫ້ວຍຢູ່ຂ້າງກັນ. ນີ້ແມ່ນຫ້ວຍ ເຫັນບໍ່? ຫ້ວຍບັກໃຫຍ່ເດ້ພີ່ນ້ອງ ເຫັນບໍ່? ຫ້ວຍບັກໃຫຍ່ເລີຍ ຫ້ວຍບັກໃຫຍ່ເລີຍ ເຫັນບໍ່? ຂີ້ຕົມເຕັມຢູ່ພຸ້ນ. ຟາກນີ້ລະແມ່ນໜອງ. ບ່າວນ້ອຍຊິຂີ່ຜ່າກາງນີ້ໄປເລີຍ ບໍ່ມີທາງໃຫ້ຄົນເຂົ້າໄປ. ຊິມີຫຍັງແດ່ແຖວນີ້? ນົກຫຼາຍໆ ພີ່ນ້ອງເອີຍ ນົກນີ້ຈັ່ງແມ່ນຫຼາຍ. ຂີ່ເຂົ້າໄປເລື້ອຍໆ. ອຸບ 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 ໂອ້ຍ ຫົນທາງນີ້ ເອົ້າ ຄົນຕຶກເບັດເຕັມເລີຍພີ່ນ້ອງເອີຍ. ມານັ່ງຫຼິ້ນດີບໍ່? ຊົງຊິໄດ້ປາເນາະ. ບ່າວນ້ອຍວ່າຊິມາຕຶກເບັດໃຫ້ເບິ່ງ ບໍ່ໄດ້ມາຈັກເທື່ອ. ໂອ້ ຍາວໄດ໋ນີ້ ເຂົາເຮັດທາງເຂົ້າມາບັກຍາວເລີຍພີ່ນ້ອງເອີຍ. ສອງ ສີ່ ຫົກ ແປດ 10 ໂຕ ໜຶ່ງຄູ່ຫັ້ນນະ. ບັດຄູ່ຕໍ່ໄປອີກ ມັນບໍ່ຢູ່ເຊິ່ງກັນ ມີອີກຄູ່ໜຶ່ງ ຄູ່ນັ້ນມີສອງ ສີ່ ຫົກ ແປດ ຄູ່ນັ້ນມີແປດ. ຫ່ານນີ້ມັນຊິຢູ່ກັນຈັ່ງຊີ້ເດ້ພີ່ນ້ອງເອີຍ ມັນຊິຢູ່ກັນເປັນຄູ່ເປັນຜົວເມຍ ເຫັນບໍ່? ສອງຜົວເມຍລ້ຽງລູກ ລູກມັນໃຫຍ່ຈັກໜ່ອຍແລ້ວກະຮອດຍາມແລ້ງ ຍາມແລ້ງແລ້ວລູກມັນໃຫຍ່ແລ້ວ ມັນກະບິນໜີລະ. ເປັນຍາມໜາວມັນກະບິນຂຶ້ນໄປ ບິນຂຶ້ນໄປຢູ່ແຄນາດາພຸ້ນ. ອັນນີ້ຍາມໃບໄມ້ປົ່ງມັນລົງມາອີກ ລົງມາໄຂ່ວ່າຊັ້ນຊະ ລົງມາໄຂ່ມາອອກລູກຢູ່ພີ້. ໂອ້ ຄົນຕຶກເບັດຫຼາຍພີ່ນ້ອງເອີຍ. ອ້າວ ບໍ່ແມ່ນສາມເດ້ ຫ້າຫົກຄົນລະເຫັນຢູ່ແຖວນີ້. ວ້າວ ວ້າວ ຍ່າງໄປເລື້ອຍໆ ພີ່ນ້ອງ ພາພີ່ນ້ອງຍ່າງປ່າ ຍ່າງປ່າວ່າຊິຫາໜໍ່ໄມ້ໜໍ່ຕອກ ບໍ່ຊົງຊິມີ ບໍ່ຊົງຊິມີໜໍ່ໄມ້. ສ່ອງເບິ່ງຫ່ານນີ້ອີກກ່ອນ ຄືເປັນຕາຮັກແທ້. ໂອ້ຍ ເປັນຕາຮັກແທ້ ມັນລອຍມານີ້ ສອງຜົວເມຍ. ໂອ້ ລູກເພິ່ນຫາກໍອອກໄດ໋ນີ້ ເບິ່ງຊົງນີ້. ແຕ່ເຂົາເຮັດຄູໄວ້ທາງກາງ ໃຫ້ຄົນມາຕຶກເບັດວ່າຊະ. ມັນເປັນບຶງ ເວົ້າແທ້ ຢູ່ແຖວນີ້ມັນເປັນບຶງ. ຫ້ວຍນີ້ມັນໃຫຍ່ຫຼາຍ ເລີຍກາຍເປັນບຶງ ເປັນບຶງເປັນທາມ ເຂົາເລີຍມາເຮັດຄູໄວ້ທາງກາງ ໃຫ້ຄົນມາຕຶກເບັດ. ເຫັນບໍ່? ມັນເປັນບຶງເປັນທາມໄປເບິດ ມັນເປັນຄືປ່າເລົາປ່າຫຍັງ ເຫັນບໍ່? ໃຫຍ່. ໂອ້ ສອງຜົວເມຍນີ້ ສອງຜົວເມຍບໍ່ມີລູກ. ໂອ້ ບໍ່ແມ່ນ ມີແຕ່ໂຕແມ່ນີ້. ໂອ້ ເຫັດພີ່ນ້ອງ ເຫັດບໍ່ຮູ້ວ່າກິນເປັນບໍ່ ເຫັດຂອນໄມ້. ຝັ່ງນີ້ຫ້ວຍ ຝັ່ງນີ້ໜອງ. ໜອງນີ້ ໂອ້ ນ້ຳນິ່ງ ນ້ຳເລິກເດ້ໜອງ ນ້ຳນິ່ງ ນ້ຳຂຽວ. ນົກນີ້ຫຼາຍໆ. ໂອ້ ນົກຫຍັງ ສີສັນ ປີກແດງໆ. ໄປທາງໜ້າພຸ້ນ ຮູ້ສຶກວ່າມີ ເຂົາເຮັດຄືເປັນກະຕູບໄວ້ໃຫ້ຄົນມານັ່ງ. ໂອ້ ນ້ຳຕົກຕາດເນາະພີ່ນ້ອງ ນ້ຳຕົກຕາດ ນ້ຳບໍ່ເລິກດອກ ນ້ຳຕື້ນໆ. ນົກຈັ່ງແມ່ນຫຼາຍ. ຢູ່ບ້ານເຮົານີ້ຍິງນົກກິນນະນີ້ເນາະ ນົກຫຼາຍໆ. ໂຕນ້ອຍໂຕໃຫຍ່ມີໝົດ ນົກຢູ່ແຖວນີ້ຈັ່ງແມ່ນຫຼາຍພີ່ນ້ອງເອີຍ. ນົກກະຈິບມັນແຮງຫຼາຍ ນົກກະຈິບບ້ານນີ້. ໂອ້ ນ້ຳຫ້ວຍມັນມາໂງ່ງ ມາສອດສ່ຽວຢູ່ແຖວນີ້. ແຄມຫ້ວຍນີ້ກໍມີແຕ່ປາເລົາຕາຍ. ໜອງມາສຸດພຽງນີ້ພີ່ນ້ອງ ໜອງມາສຸດພຽງນີ້ ໄກເຕີບ. ໜອງມາສຸດພຽງກະຕູບທີ່ເຂົາເຮັດໄວ້ນີ້ ແຕ່ບ່ອນນີ້ເຂົາບໍ່ໃຫ້ລົງ ເຂົາຂຽນບອກວ່າບໍ່ໃຫ້ລົງແຄມໜອງ. ແອ ມາສຸດພຽງນີ້ໜອງ ໜອງໂຕນີ້ ຫຼືວ່າທາງໜ້າພຸ້ນອາດຈະມີອີກໄດ໋ນີ້ນະ. ອ້າວ ເຂົາປູທາງເຂົ້າມາ. ດຽວບ່າວນ້ອຍຊິຂີ່ອອກໄປຕາມທາງເບິ່ງເດີວ່າມັນໄປສອດໃສ. ເຫັນບໍ່? ອັນນີ້ເຂົາເຮັດອັນນີ້ໄວ້ໃຫ້ຄົນມາກິນເຂົ້າກິນນ້ຳ ຄົນມາກິນເຂົ້າກິນນ້ຳ ຊົມວິວ ວ່າຊັ້ນຊະ ຊົມວິວ. ເບື້ອງຫຼັງລະແມ່ນ ເບື້ອງຫຼັງລະແມ່ນຫ້ວຍ. ເບື້ອງຫຼັງລະແມ່ນຫ້ວຍ ແມ່ນປ່າ. ບ່າວນ້ອຍຊິອອກໄປຕາມທາງເຂົາປູເຂົ້າມານີ້ ວ່າມັນຊິໄປສອດໃສໆ ປູຊີມັງເຂົ້າມາໃຫ້. ປູຊີມັງລຽບຫ້ວຍມາ ຮູ້ສຶກວ່າ ໂອ້ ຍັງມີໜອງອີກ ຍັງມີໜອງອີກຢູ່ສົນພີ້ ບໍ່ສຸດພຽງຫັ້ນໄດ໋ພີ່ນ້ອງເອີຍ ຍັງມີໜອງອີກແຖວນີ້. ວ້າວ ມີໜອງອີກສອງໜອງຢູ່ແຖວນີ້ ສອງໜອງ. ອັນນີ້ແມ່ນປ່າແຄມຫ້ວຍ ເບິ່ງເດີ ບ່າວນ້ອຍເຫັນຄົນ ເຫັນທາງຍ່າງ ບ່າວນ້ອຍຊິລົງໄປເບິ່ງເດີ ປ່າແຄມຫ້ວຍ ປ່າແຄມຫ້ວຍ ບ່າວນ້ອຍຊິລອງລົງໄປເບິ່ງເດີ. ຄືວ່າແປນໆ ຄືບໍ່ເຫັນຄົນ ຄົນມາຕຶກເບັດນີ້ແຫຼະ. ໂອ້ ປ່າແຄມຫ້ວຍ ຕົ້ນໄມ້ໃຫຍ່ເດ້ ຢູ່ແຖວນີ້ພີ່ນ້ອງ ແຄມຫ້ວຍນີ້ ຕົ້ນໄມ້ໃຫຍ່ເປັນຕາຢ້ານ. ຊິ ແຄມປ່າ ປ່າທາມ ອອກມາແລ້ວກະມາຈຸໃສ່ຫ້ວຍອີກ. ໂອ້ ນ້ຳຈັ່ງແມ່ນໃສພີ່ນ້ອງເອີຍ ນ້ຳໃສ ນ້ຳຕື້ນ ນ້ຳໃສ ນ້ຳຕື້ນ ຫ້ວຍໄຫຼໃສເຢັນພີ່ນ້ອງເອີຍ. ນ້ຳຕື້ນໆໜຶ່ງ ບໍ່ຊົງຊິມີດອກປາ ມີແຕ່ໄປຢູ່ໃນໜອງພຸ້ນນະ ໜອງຂ້າງຫ້ວຍນີ້. ນ້ຳເລິກ. ເອົ້າ ນ້ຳໃສຂະໜາດ ເຫັນບໍ່ພີ່ນ້ອງ? ນ້ຳໃສ ແນມເຫັນຫີນ ເຫັນປາເລີຍ. ພາຍ່າງລຽບແຄມຫ້ວຍພີ່ນ້ອງ. ໂອ້ ມີແຕ່ເປັດແຕ່ໄກ່. ເຫັນບໍ່ ເປັດບ້ານນີ້ໃຫຍ່ທໍ່ກັບເປັດບ້ານເຮົາໄດ໋ ແຕ່ວ່າມັນບິນ. ເຫັນບໍ່? ເຮົາໄປໃກ້ໆແລ້ວມັນກໍບິນ. ແຕ່ວ່າໃຫຍ່ໄດ໋ ສ່ຳເປັດບ້ານເຮົາຫັ້ນລະ. ໂອ້ ຫ້ວຍມາທັ່ງຊີ້ນີ້ ເປັນເວິງຢູ່ນີ້ເນາະ. ເອົ້າ ຫ້ວຍ ແລ້ວກໍຂີ້ຫີນມາກອງຢູ່ນີ້ ຄືບ້ານເຮົາເລີຍ ເຫັນບໍ່? ນ້ຳຂອງໄຫຼມາແລ້ວກໍເປັນດອນເປັນຫີນ. ໂອ້ ຫ້ວຍນີ້ໃຫຍ່ພີ່ນ້ອງ. ພຸ້ນ ໄປຈົນສຸດໃສ່ຖະໜົນອີກເສັ້ນໜຶ່ງຢູ່ພຸ້ນ ສຸດໃສ່ຖະໜົນອີກເສັ້ນໜຶ່ງ. ຫ້ວຍໃຫຍ່ ນ້ຳໄຫຼ. ໂອ້ ບໍ່ຊົງຊິໄດ້ດອກ ໜໍ່ໄມ້ພີ່ນ້ອງເອີຍ ບໍ່ມີ. ຜັກກໍບໍ່ມີ ມີແຕ່ຫຍ້າແຖວນີ້ ຫຍ້າແລ້ວກໍຊາຍ. ຄັນນ້ຳມັນສູງມັນຂຶ້ນມາພີ້ ເປັນຫາດຊາຍໄປເລີຍບັດນີ້ ຫາດຊາຍແບບບ້ານເຮົາເລີຍ. ພາພີ່ນ້ອງທ່ຽວປ່າ. ທ່ຽວປ່າທ່ຽວຫ້ວຍພີ່ນ້ອງເອີຍ. ເອົາ ອອກໄປລະ ເຂົ້າມາໃນປ່າເລິກເຕີບ. ເລາະໄປເລື້ອຍໆ ພີ່ນ້ອງເອີຍ ເລາະອອກຈາກແຄມຫ້ວຍມາລະ ເລາະໄປເລື້ອຍໆ. ໂອ້ ມາເຈີ ມາສອດໃສ່ຖະໜົນໃຫຍ່ອີກເສັ້ນໜຶ່ງ. ມາສອດໃສ່ຖະໜົນລະບັດນີ້ພີ່ນ້ອງ. ໂອ້ ແຕ່ວ່າມາພໍ້ອີ່ຫຍັງເກາະ ນ້ຳຕົກຕາດຢູ່ນີ້ ນ້ຳຕົກຕາດບັກໃຫຍ່ຢູ່ນີ້. ມື້ໃດຊິພາໄປພີ່ນ້ອງໄປເບິ່ງ. ຫ້ວຍມາສອດໃສ່ຫ້ວຍ ຫ້ວຍນ້ອຍມາສອດໃສ່ຫ້ວຍໃຫຍ່. ຫ້ວຍນ້ອຍມາສອດໃສ່ຫ້ວຍໃຫຍ່. ຫ້ວຍອອກມາແຕ່ບ້ານພຸ້ນ ອອກມາແລ້ວກໍມາສອດໃສ່ ມາຕໍ່ສອດໃສ່ຫ້ວຍໃຫຍ່ນີ້ອີກບາດໜຶ່ງ. ລຽບແຄມຫ້ວຍນີ້ກໍເປັນຮອຍຄົນຍ່າງ ຄົນມາຍ່າງ ມາຕຶກເບັດ ມາຫຍັງໄດ໋ນີ້ນະ. ຄົນບໍ່ມີບ້ານກໍຊິມານອນຢູ່ນີ້ໄດ໋ ເບິ່ງຊົງນີ້ນະ. ບ່າວນ້ອຍມາຮອດຟາກຫ້ວຍອີກຟາກໜຶ່ງ ຊິພາຍ່າງເຂົ້າປ່າແຄມຫ້ວຍບາດນີ້ພີ່ນ້ອງເອີຍ. ຟາກຫ້ວຍຟາກນີ້ຮູ້ສຶກວ່າເປັນປ່າດົງໜາ. ເບິ່ງເດີ ຊິພາຍ່າງເບິ່ງ ເປັນຈັ່ງໃດນີ້. ມື້ກີ້ເຫັນມີຄົນຍ່າງຢູ່. ນີ້ ມີຮອຍ ມີທາງຄົນຍ່າງຢູ່. ເຂົ້າປ່າຜ່າດົງມາເລີຍພີ່ນ້ອງເອີຍ. ເດີ ຊິໄປຮອດໃສ? ຫ້ວຍມັນເປັນທາມໄປເລີຍເນາະພີ່ນ້ອງເອີຍ. ເປັນທົ່ງຫຍ້າບັກໃຫຍ່. ຄັນນ້ຳຫ້ວຍຂຶ້ນມາຫຼາຍໆ ກໍແມ່ນເຕັມຮອດພີ້ເລີຍ ນ້ຳນະ. ອ້າວ ໃສລະ ຫ້ວຍຢູ່ໃສ? ພຸ້ນ ເຂົ້າມາໃສ່ດອນຫາດຊາຍຫາດຫີນພີ່ນ້ອງເອີຍ ແຄມຫ້ວຍນີ້ລະ. ຮູ້ສຶກວ່າມີຄົນຢູ່ຟາກ ຢູ່ສົ້ນດອນ ບໍ່ຮູ້ໄປຫຍັງ. ເປັນຫາດຊາຍບາດນີ້ນະ ຫາດຊາຍແຄມຫ້ວຍ. ມີແຕ່ນົກ ຟາກນີ້ກໍໄດ້. ໂອ້ ເຫັນບໍ່ ຟາກຫ້ວຍຝັ່ງນັ້ນ ບ່ອນບ່າວນ້ອຍມາເມື່ອກີ້ ເຫັນບໍ່ ບ່ອນຄົນນັ່ງຫຼິ້ນຢູ່ຟາກ ບ່າວນ້ອຍຂ້າມມາຝັ່ງນີ້. ນີ້ກໍເປັນດອນຊາຍບັດນີ້ນະ ດອນຫີນດອນຊາຍ. ນີ້ເຫັນບໍ່ ຄັນນ້ຳຂຶ້ນນີ້ ເຕັມນີ້ກໍຖ້ວມ ນີ້ກໍເປັນດອນນີ້ນະ. ອ້າວ ອັນນີ້ເປັນປ່າທາມ ເບິ່ງເດີ ບ່າວນ້ອຍຊິຍ່າງເຂົ້າປ່າທາມໄປເບິ່ງ. ຢູ່ພຸ້ນເຫັນຄົນເມື່ອກີ້ ເຫັນຄົນຢູ່ສັນດອນ ບໍ່ໄປດອກ ເບິ່ງຄືຄົນບໍ່ມີບ້ານ. ຍ່າງເຂົ້າປ່າທາມ ໂອ້ ມັນເປັນຮ່ອມຍ່າງໄປເລື້ອຍໆເດ້ນີ້ ຍ່າງໄປເລື້ອຍໆ ພີ່ນ້ອງເອີຍ. ເສແລ້ວກໍມາຂຶ້ນຢູ່ນີ້ກໍໄດ້ ອອກນີ້ກໍໄດ້ພຸ້ນ. ແຕ່ວ່າບ່າວນ້ອຍຖິ້ມສະກູເຕີ ຍ່າງຫາສະກູເຕີກ່ອນເດີບັດນີ້ເດີ. ໂອ້ ໄປຖິ້ມສະກູເຕີຢູ່ໃສ? ຍ່າງມາຕັ້ງໄກເດ້ນີ້ພີ່ນ້ອງເອີຍ ເຂົ້າປ່າຜ່າດົງ ເຂົ້າປ່າຜ່າດົງມາຕັ້ງໄກພີ່ນ້ອງເອີຍ. ເອົາລະ ຄລິບເຂົ້າປ່ານີ້ ໂອ້ ນົກຫຼາຍເວີຍພີ່ນ້ອງເອີຍ ນົກຫຼາຍ. ຄລິບເຂົ້າປ່າຜ່າດົງນີ້ເອົາໄວ້ພຽງເທົ່ານີ້ກ່ອນເນາະພີ່ນ້ອງເນາະ. ຄລິບໜ້າບ່າວນ້ອຍພາໄປຫ້ວຍໃໝ່ອີກຕ່າງຫາກ ໄປຫ້ວຍໄປໜອງໃໝ່ ມີຫຼາຍຫ້ວຍຫຼາຍໜອງ ພາພີ່ນ້ອງຍ່າງປ່າ. ເອົາ ຄລິບນີ້ເອົາໄວ້ພຽງເທົ່ານີ້ກ່ອນ. ຢ່າລືມຝາກກົດໄລ ກົດແຊ ກົດ Subscribe ເດີພີ່ນ້ອງເດີ. ໂອເຄ ບາຍບາຍ ພໍ້ກັນໃໝ່ຄລິບໜ້າ.